ໂສດແທ້ເນາະ. ໂດຍ. ຄັນຖ້າມີຜູ້ບ່າວຝັ່ງໄທຢາກມາຢ້ຽມມາຢາມ ມາຢ້ຽມມາຢາມໄດ້ເນາະ. ໄດ້. ຖ້າມີຜູ້ບ່າວຢາກທັກຫາ ທັກຫາໄດ້ເນາະ. ທັກຫາໄດ້. ແຕ່ນ້ອງບໍ່ຈຳກັດເລື່ອງອາຍຸອີ່ຫຼີບໍ່? ບໍ່ຈຳກັດ. ອໍ ນ້ອງທີ່ມັກທີ່ສຸດຄືຜູ້ບ່າວລຸ້ນໃດ? ອາຍຸປະມານເທົ່າໃດຂຶ້ນໄປ? ຜູ້ບ່າວລຸ້ນເຖົ້າ. ລຸ້ນເຖົ້າ ໆ. ແມ່ນ ເພາະວ່າເຂົາຮັກແພງ. ອໍ ພີ່ນ້ອງ ເພາະວ່າຕອນນີ້ນ້ອງອາຍຸ 17 ປີເນາະ. ໂດຍ. ຖ້າມັກກັນແລ້ວ ຖືກກັນແລ້ວ ໃຫ້ມັນຮອດ 18 ປີ 19 ປີຈຶ່ງເອົາໄດ້ເນາະ. ໂດຍ. ນີ້ຄ່າດອງ 30 ລ້ານຄືເກົ່າບໍ່ນ້ອງ? 30 ລ້ານຄືເກົ່າ. ນີ້ພີ່ນ້ອງເອີຍ ມາໄດ້ເນາະ. ຍິນດີຕ້ອນຮັບສະເໝີບໍ່? ຍິນດີຕ້ອນຮັບ. ນີ້ພີ່ນ້ອງ ຈັ່ງໃດອ້າຍກັບກັນເດີນ້ອງເດີ. ບາຍບາຍ. ນີ້ບັນຍາກາດເຮືອນຜູ້ສາວພີ່ນ້ອງ. ອັນນີ້ຈະເປັນບ້ານຜູ້ສາວໂສດເດ້. ດຽວວັນຕາກະຊິເຂົ້າຫຼິ້ນເຮືອນຜູ້ສາວກ່ອນພີ່ນ້ອງ. ນີ້ເຫັນບໍ່? ເວລາມາຢ້ຽມມາຢາມສາວລາວຕ້ອງຂຶ້ນເຮືອນຂຶ້ນຊານແບບນີ້ພີ່ນ້ອງເອີຍ. ວັນຕາກະອະນຸຍາດຂຶ້ນເຮືອນຂຶ້ນຊານກ່ອນເດີພີ່ນ້ອງ. ສະບາຍດີ. ປາ ເຮັດຫຍັງສາວ? ບໍ່ໄດ້ເຮັດຫຍັງ. ເຈົ້າຊື່ແນວໃດ? ຊື່ເມົາ. ສາວເມົາບໍ່? ໂດຍ. ອາຍຸຈັກປີແລ້ວ? ອາຍຸ 17. 17 ປີນີ້? ໂດຍ. ອໍ 17 ປີນີ້. ອັນນີ້ແມ່ນເຮືອນເຈົ້າບໍ່ນ້ອງ? ບໍ່ແມ່ນ. ເຮືອນໃຜອັນນີ້ນະ? ເຮືອນລຸງຂ້ອຍ. ເຮືອນລຸງບໍ່? ໂດຍ. ອໍ ກໍເລີຍມາຫຼິ້ນຢູ່ນີ້. ແມ່ນ. ຢູ່ໃສເຮືອນເຈົ້າ? ເຮືອນຂ້ອຍຢູ່ແຄມທາງ. ອໍ ອາຍຸ 17 ປີ ເປັນຈັ່ງໃດຖານະ? ຖານະຍັງໂສດຄືເກົ່າ. ຍັງໂສດຄືເກົ່າ. ໂດຍ. ໂສດຈັກເປີເຊັນ? 100. 100 ເປີເຊັນຢູ່ບໍ່? ໂດຍ. ພີ່ນ້ອງ ເພິ່ນວ່າ 100 ເດ້. ມື້ນີ້ມາຢ້ຽມມາຢາມບັນຍາກາດຍາມແລງ ຄັ້ງແລກທີ່ໄດ້ເຫັນສາວເມົາເນາະ. ໂດຍ. ສາວເມົາ ສາວສວຍປະຈຳໝູ່ບ້ານ. ເຈົ້າເປັນຊົນເຜົ່າຫຍັງ? ຊົນເຜົ່າ. ຊົນເຜົ່າມັງກອງບໍ່? ໂດຍ. ຊົນເຜົ່າມັງກອງ ພີ່ນ້ອງເອີຍ. ເອົາ ເວລາກາງຄືນນີ້ນ້ອງໄປນອນຢູ່ເຮືອນໃຜ? ນອນເຮືອນເອງ. ເຮືອນເອງບໍ່? ໂດຍ. ນອນນຳກັນຈັກຄົນ? ສາມ. ສາມຄົນ. ໂດຍ. ມີແຕ່ຜູ້ສາວເບິດ? ມີແຕ່ຜູ້ສາວເບິດ. ອໍ ບໍ່ມີແມ່ຮ້າງ. ມີແຕ່ຜູ້ສາວ. ມີແຕ່ຜູ້ສາວໂສດໝົດບໍ່? ໂດຍ. ອໍ ພີ່ນ້ອງ ມີແຕ່ຜູ້ສາວໂສດ. ໃຜມັກກໍທັກຈີບໄດ້ເດີ. ນີ້ ເອົາ ແນວໃດເຟສເຈົ້າ? ນ້ອງເມົາໂຕຊິວ. ນ້ອງເມົາໂຕຊິວ. ໂດຍ. ໂຕຊິວ. ໂດຍ. ພາສາລາວ ພາສາໄທ? ພາສາລາວ. ພາສາລາວເນາະ. ໂດຍ. ອໍ ຖ້າຜູ້ໃດ ເພາະວ່າປ່ຽນເຟສໃໝ່ເດ້. ອໍ ຖ້າຜູ້ໃດຢາກທັກຫາກໍທັກຫາໄດ້. ທັກຫາໄດ້. ບໍ່ວ່າຈະເປັນໜຸ່ມລາວໜຸ່ມໄທກໍທັກຫາໄດ້. ທັກຫາໄດ້ໝົດ ບໍ່ຕິ. ອໍ ພີ່ນ້ອງ ຕອນນີ້ໂສດຈັກເປີເຊັນ? 100 ບໍ່? 100. 100 ເປີເຊັນ. ແຖມໃຫ້ກໍໄດ້ອີກ. ນີ້ ຊິແຖມເທົ່າໃດອີກ? ຊິແຖມນະ? ແຖມໃຫ້ 100 ຄືເກົ່າ. ນີ້ 200. ໂດຍ. ນີ້ພີ່ນ້ອງ ມາຢ້ຽມມາຢາມສາວລາວຄັ້ງແລກເລີຍ ໜ້າຮັກຫຼາຍພີ່ນ້ອງ ບໍ່ເຄີຍຄຸຍເດ້. ອັນນີ້ຈະເປັນບ້ານພີ່ນ້ອງຂອງເພິ່ນ ເພາະວ່າເຂດນີ້ເຂົາເຈົ້າກະເວລາແອ້ມເຮືອນຊານກະເອົາໄມ້ເຮຍມາແອ້ມເດ້ພີ່ນ້ອງເອີຍ. ກິນເຂົ້າກັບຫຍັງມື້ນີ້ນ້ອງ ຄືງາມແທ້? ກິນເຂົ້າກັບໝາກເຂືອ. ໝາກເຂືອ ໂອ້ ສົມພໍແຊບ ສົມພໍງາມເນາະ ກິນເຂົ້າກັບໝາກເຂືອ. ບໍ່ໄດ້ງາມກໍກິນ ແຕ່ບໍ່ມີອາຫານເດ້. ອໍ ເອົານ້ອງ ສົມມຸດວ່າຜູ້ບ່າວຝັ່ງໄທຢາກມາຢ້ຽມມາຢາມຢູ່ເຮືອນເຈົ້າ ມາໄດ້ບໍ່? ມາໄດ້. ອີ່ພໍ່ເຈົ້າບໍ່ຮ້າຍບໍ່? ບໍ່ນະ ໃຜຊິຮ້າຍ ເພາະວ່າພໍ່ຂ້ອຍຢາກໄດ້ລູກເຂີຍ. ອີ ບໍ່ ອີ່ພໍ່ເຈົ້າຢາກໄດ້ລູກເຂີຍຜູ້ບ່າວໄທ ຫຼືວ່າຜູ້ບ່າວລາວ? ຜູ້ບ່າວໄທ ຜູ້ບ່າວລາວກໍໄດ້ ບໍ່ຕິ. ໂອ້ ເອົາເບິດ ໄຖນາໄດ້. ນີ້ ຢູ່ເຮືອນນ້ອງເຮັດນາບໍ່? ໂດຍ ເຮັດນາ. ໄຮ່ເດ້ ໄຮ່ກໍເຮັດ? ໄຮ່ກໍປີນີ້ບໍ່ໄດ້ເຮັດ ແຕ່ກ່ອນເຮັດຢູ່ໄຮ່. ອໍ ຢູ່ເຮືອນເຈົ້າ ເຈົ້າເປັນເອື້ອຍກົກບໍ່? ໂດຍ ເປັນເອື້ອຍກົກ. ອໍ ຢູ່ເຮືອນເຈົ້າຜູ້ສາວ ຜູ້ຍິງມີຈັກຄົນ? ຜູ້ຍິງ ຜູ້ຍິງມີໜຶ່ງ. ມີໜຶ່ງກັບເຈົ້ານີ້ແຫຼະ? ມາລວມກັບຂ້ອຍສອງ. ອໍ ຍິງສອງ ຊາຍສອງ. ຍິງສອງ ຊາຍສອງ. ໂດຍ. ເພາະວ່າເຈົ້າເປັນເອື້ອຍກົກ. ໂດຍ. ອາຍຸ 17 ປີເນາະ. ແມ່ນ. ອໍ ພີ່ນ້ອງ ສາວລາວເຜົ່າມັງກອງ ຄົນສວຍປະຈຳໝູ່ບ້ານນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ແມ່ນອາຍຸຂອງນ້ອງຈັກປີລະ? 17. 17 ປີ. ໂອ້ 17 ປີເນາະ ກໍມາງາມແທ້. ກໍບໍ່ໄດ້ງາມ ແຕ່ພໍລົມໄດ້ຢູ່. ນີ້ ໃຈດີເນາະ ທັງໃຈດີທັງງາມເຈົ້າເນາະ. ໃຜຊິຜູ້ຮ້າຍເນາະ ເອົາຜູ້ຮ້າຍກໍບໍ່ມີໃຜມັກ. ເອົານ້ອງ ສົມມຸດວ່າຜູ້ບ່າວຈະຂໍຈີບເຈົ້ານີ້ ເຈົ້າຈຳກັດເລື່ອງອາຍຸເທົ່າໃດຜູ້ບ່າວ? ບໍ່ຕິເລື່ອງອາຍຸນະ ພໍແບບຢູ່ນຳກັນແລ້ວຮັກແພງກັນສ່ຳນີ້. ອໍ ສ້າງອະນາຄົດໄປນຳກັນ. ອໍ ໂດຍ ໂດຍ. ອາຍຸສ່ຳໃດກໍບໍ່ຕິເນາະ. ແມ່ນ. ບໍ່ຕິ ພຽງແຕ່ວ່າ ຮັກດຽວໃຈດຽວ. ຮັກດຽວໃຈດຽວ. ໂດຍ. ອໍ ພີ່ນ້ອງເອີຍ ນີ້ພີ່ນ້ອງ ສາວລາວ ສາວເມົາ ເຜົ່າມັງກອງ ເພິ່ນວ່າບໍ່ຕິເລື່ອງອາຍຸ ລຸ້ນໃດກໍໄດ້ ແຄ່ວ່າຮັກດຽວໃຈດຽວກໍພໍ ພີ່ນ້ອງເອີຍ. ແມ່ນ ຮັກດຽວໃຈດຽວ. ພີ່ນ້ອງ ສາວລາວເຂດນີ້ຫຼາຍໆຄົນ ບໍ່ລັກໄປກິນເຫຼົ້າເດ້. ຕິແຕ່ບໍ່ໃຫ້ຜົວ ຫ້າມທີ່ສຸດກໍຄືບໍ່ໃຫ້ກິນເຫຼົ້າສູບບຸຫຼີ່ເນາະ. ແມ່ນ ເພາະວ່າຫ່ວງເດ້ ເວລາເປັນຜົວນະ. ແມ່ນ. ອັນນີ້ກໍຈະເປັນເຮືອນຊານຂອງນ້ອງເນາະ. ບໍ່ແມ່ນ ເຮືອນລຸງຂ້ອຍ ເຮືອນຂ້ອຍຢູ່ແຄມທາງ. ປະມານນີ້ ເພາະວ່າຂ້ອຍໄປລ້ຽງງົວເນາະ ເພາະວ່າງົວຂ້ອຍ ເຈົ້າໄປລ້ຽງງົວອີກ. ໂອ້ ເຈົ້າໄປລ້ຽງງົວມື້ນີ້ບໍ່? ພີ່ນ້ອງເອີຍ ງົວເຈົ້າຈັກໂຕ? ໜຶ່ງໂຕ. ໜຶ່ງໂຕ. ໂອ້ ໜຶ່ງໂຕ. ເພາະວ່າເຈົ້າໄປລ້ຽງງົວແຕ່ລະມື້ແລ້ວບໍ່? ເຈົ້າໄປລ້ຽງບໍ່ນ້ອງ? ແມ່ນ ແຕ່ລະມື້ເນາະ. ໂອ້ ແຕ່ລະມື້ ບາງທີກໍລ້ຽງແຕ່ແບ້ ເພາະວ່າດຽວນີ້ແມ່ເອົາເມືອງົວ ແລ້ວລ້ຽງງົວພ້ອມ ໃຫ້ນ້ອງລ້ຽງແບ້ເອງ. ອໍ ອ້າວ ນ້ອງ ນ້ອງເຂົ້າຮຽນຫ້ອງໃດ ຄືເວົ້າພາສາລາວໄດ້ແທ້? ເວົ້າເປັນແທ້ເນາະ. ປ.5 ປ.5. ໂດຍ. ໂອ້ ດຽວນີ້ຍັງຮຽນຢູ່ບໍ່? ອອກແລ້ວ ເພາະວ່າບໍ່ມີເງິນ ພໍ່ແມ່ໃຫ້ສົ່ງຮຽນ ໃຫ້ອອກ. ອໍ ນ້ອງອອກແຕ່ໂຮງຮຽນປະມານຈັກປີແລ້ວ? 2-3 ປີແລ້ວ. ອໍ ເພາະວ່າບໍ່ມີເງິນເນາະ. ໂດຍ ກໍເລີຍອອກແຕ່ໂຮງຮຽນ ພີ່ນ້ອງ. ຮຽນຈົບ ປ.5 ເພາະວ່າຄັນມີຜູ້ບ່າວຝັ່ງໄທຢາກແຊັດຫາເຈົ້າ ໜັງສືເຈົ້າຂຽນໄດ້ບໍ່? ຂຽນໄດ້ເນາະ. ອ່ານໄດ້ເນາະ. ພາສາໄທເຈົ້າອ່ານໄດ້ບໍ່? ພາສາໄທບໍ່ເຂົ້າໃຈ ພາສາລາວ. ພາສາລາວນີ້ອ່ານໄດ້ຢູ່ເນາະ. ອ່ານໄດ້ຢູ່. ອໍ ພີ່ນ້ອງ ຖ້າຜູ້ໃດຢາກທັກຫານ້ອງກໍສາມາດທັກຫາໄດ້ ພີ່ນ້ອງເອີຍ. ສາວລາວ ຝາວມັງກອງ ສາວເມົາ ບໍ່ຕິດເລື່ອງອາຍຸເນາະ. ແມ່ນ ບໍ່ຈຳກັດເລີຍ. 40 50 ກໍເອົາເບິດ. ໂອ້ຍ 40 50 ແຮ່ງຄັກເນາະ. ນີ້ ພີ່ນ້ອງເອີຍ ມື້ນີ້ມາພໍ້ສາວເມົາແບບ ຄັ້ງແລກເລີຍເດ້. ຄັ້ງແລກນະ ຄັ້ງແລກໃນຊີວິດ. ໂອ້ຍ ສາວເມົາກະບໍ່ໄດ້ຄິດຄຸຍແບບເວົ້າ ແບບ ຄືແບບວ່າເຮົາເຄີຍພໍ້ກັນຫຼາຍເທື່ອແລ້ວເນາະ ແບບເວົ້າກໍເປັນກັນເອງແລ້ວນະທຸກຄົນເອີຍ. ເອົາ ສາວເມົາ ສົມມຸດວ່າຜູ້ບ່າວໄທຢາກມາຢ້ຽມມາຢາມເຈົ້າ ມີຂອງຝາກແຕ່ປະເທດໄທໃຫ້ເຈົ້າເຮັດກິນ ເຈົ້າເຮັດກິນເປັນບໍ່? ພໍເຮັດກິນເປັນຢູ່ ແຕ່ກະບໍ່ໄດ້ແຊບຄືອາຫານຊຸມເຂົາເນາະ ເພາະເຮົາເປັນແຄ່ຄົນທຳມະດາ ກໍກິນແບບເຜັດນິດໜຶ່ງ. ເອີ ມັກເຜັດໆເນາະ. ແມ່ນ ມັກເຜັດ. ເອົາ ຊິຖາມວ່າ ສາວເມົາມັກອາຫານອີ່ຫຍັງຫຼາຍທີ່ສຸດ? ມັກອາຫານອີ່ຫຍັງກະກິນໄດ້ນະ ບໍ່ຕິ ຕິແຄ່ຢ່າງດຽວ. ແບບເມນູໂປດຂອງສາວເມົາແມ່ນຫຍັງ? ເປັນເມນູໂປດຂ້ອຍບໍ? ກະມີແຕ່ປາດຸກກັບປາຄໍ່ແຫຼະ. ນີ້ ເພາະວ່າ 18 ປີກໍເອົາຜົວໄດ້ເນາະ 18 ປີເນາະ. ປີໜ້າກໍເອົາຜົວໄດ້ ເນາະ ເພາະວ່າຄົນເຖົ້າແລ້ວສະໄໝນີ້. ເອີ ແນວນັ້ນຊະບໍ? ຄັນ 18 ປີເຂົາບໍ່ເຖົ້າແລ້ວບໍ? ເຂດໝູ່ບ້ານນ້ອງບໍ? ພີ່ນ້ອງເອີຍ ອັນສາວເມົາ ອັນສົມມຸດວ່າຄັນມີຜູ້ບ່າວມັກເຈົ້ານີ້ ເຈົ້າຊິເອົາຄ່າດອງເຈົ້າເທົ່າໃດ? ຄ່າດອງ 30 ກໍພໍ ຊິເອົາໃຫ້ຫຍັງຫຼາຍນະ. ໂອ້ 30 ລ້ານກີບ. ໂດຍ. ໂອ້ 30 ສົມມຸດວ່າຜູ້ບ່າວຢາກໃຫ້ 40 ເດ ບໍ່ເອົາບໍ? ໂອ້ ກໍເອົາແຫຼະເນາະ. ສູງສຸດຄ່າດອງເຮົາ 30 ລ້ານກໍເອົາເນາະ. ໂດຍ. ນີ້ ພີ່ນ້ອງເອີຍ ມາຢ້ຽມມາຢາມສາວເມົາ. ເທົ່າໃດຄ່າດອງ? 30 ລ້ານເນາະ ສາວເມົາເນາະ. 30 ລ້ານ. ໂອ້ ບໍ່ເອົາແພງດອກ. ເປັນຈັ່ງໃດ ເປັນຈັ່ງໃດນ້ອງ ຕອນນີ້ມີເນັດແລ້ວບໍ່? ມີເນັດບໍ່? ມີບໍ່? ພໍມີຢູ່ ສັ່ນວາຈາຄືນນີ້. ເອີ ດິນວາຈາ ສັ່ນ ສັ່ນວາຈາເອງເນາະ. 12 ໂມງຕອນດຶກ. ແມ່ນ ກໍເລີຍບໍ່ໄດ້ຫຼັບຄືນນີ້ ກໍເລີຍນອນ. ເພື່ອຈະໄດ້ເນັດຫຼິ້ນເນາະນ້ອງເນາະ. ໂດຍ. ໂອ້ ເປັນໜ້າສົງສານສາວເມົາເລີຍພີ່ນ້ອງ. ປົກກະຕິຖ້າ FC ຫຼາຍໆຄົນຢາກແຊັດຫານ້ອງ ກະນ້ອງບໍ່ມີເນັດເວລາຕອນທ່ຽງພີ່ນ້ອງ. ນ້ອງຕື່ນຮອດ 12 ໂມງເດ້ ເພື່ອຈະສັ່ນວາຈາ ເພື່ອຈະໄດ້ເນັດ. ສູງສຸດກໍໄດ້ປະມານ 100 ເມັກເນາະ. ໂດຍ. ໂອ້ຍ ພີ່ນ້ອງ ເອີຍ ບໍ່ຖືກເລີຍ. ອ້າວ ວ່ານ້ອງ ສົມມຸດວ່າຄັນເຕີມ 10 ພັນກີບນີ້ ຫຼິ້ນປະມານຈັກມື້ນ້ອງ? ສອງມື້. ສອງມື້ບໍ່? ເພາະວ່ານ້ອງກໍບໍ່ໄດ້ມີເນັດ ກໍເລີຍ ແຕ່ລະເທື່ອເຈົ້ານອນນຳກັນສາມຄົນນີ້ ມີຜູ້ບ່າວມາຫຼິ້ນຕະຫຼອດບໍ່ ເຮືອນເຈົ້າ? ກໍພໍມີຢູ່. ພໍມີຢູ່ບໍ່? ອັນສົມມຸດວ່າຜູ້ບ່າວຢາກມາຫຼິ້ນຢູ່ເຮືອນເຈົ້ານີ້ ຜູ້ບ່າວມາຈັກໂມງ? ມາແຕ່ 8 ໂມງ. 8 ໂມງລະລົມຮອດ 1 ໂມງລະກະລົງເນາະ. ອໍ ເພາະວ່າມາກາຍເວລາລະລົມບໍ່ໄດ້. ອໍ ສູງສຸດກໍ 1 ໂມງເນາະ ໃຫ້ຢູ່ໄດ້ເນາະ ຢູ່ເຮືອນເຮົາເນາະ. ໂດຍ. ອໍ ພີ່ນ້ອງ ສົມມຸດວ່າຜູ້ບ່າວຝັ່ງໄທຢາກມາຢ້ຽມມາຢາມເຈົ້າ ຜູ້ບ່າວຝັ່ງໄທຢາກກັບກະຊິຢ້ານ ຜູ້ບ່າວຝັ່ງໄທຢາກຂໍນອນຢູ່ເຮືອນເຈົ້າໄດ້ບໍ່? ເອີ ນອນໄດ້ນະ ຫຼືວ່າຊິກິນແບບສອດແຈ້ງເລີຍກໍໄດ້ ຊິເປັນຫຍັງ. ເອີ ນີ້ ຖ້າວ່າເປັນຜູ້ບ່າວຝັ່ງໄທແມ່ນສອດແຈ້ງກໍໄດ້. ສອດແຈ້ງກໍໄດ້. ມີແຕ່ບອກພໍ່ແມ່ວ່າ ອັນນີ້ຜູ້ບ່າວຂ້ອຍມາເລີຍເດີ. ແມ່ນ ເອີ ມີແຕ່ອວຍພໍ ແລ້ວແມ່ແບບຕ້ອນຮັບ ບາງທີຕ້ອນຮັບຜັກແລ້ວລູກເຂີຍມາ. ເອີ ໄກ່ ໄກ່ໃຫ້ກິນແລ້ວເນາະ. ແມ່ນ ມ່ວນຫຼາຍ ມ່ວນຫຼາຍ ພີ່ນ້ອງເອີຍ. ສາວເມົາ ແບບວ່າແຕ່ລະເທື່ອນະ ມີຜູ້ບ່າວມາຫຼິ້ນແລ້ວ ຕົວຢ່າງວ່າຝົນຕົກເນາະ ສາວເມົາຊິໃຫ້ນອນຢູ່ເຮືອນບໍ່? ແຕ່ລະເທື່ອ ນອນຢູ່ເຮືອນ ແລະ ແບບຜູ້ບ່າວລະນອນຢູ່ໃນ ເຫັນຊຸມຂ້ອຍລະອອກນອນຢູ່ນອກ ເພາະວ່າ ນອນຢູ່ຫ້ອງນອນເລີຍ. ແມ່ນ ນອນນຳກັນລະບໍ່ໄດ້ ເພາະວ່າຄະລຳເນາະ. ແຕ່ວ່ານ້ອງນະອອກໄປນອນຢູ່ນອກ. ໂດຍ. ໂອ້ ໃຫ້ແຕ່ຜ້າຫົ່ມລະ ຊຸມເຂົານອນຢູ່ໃນ. ອໍ ໃຈດີທີ່ເນາະ. ບໍ່ໄດ້ໃຈດີ ແຕ່ແບບຜູ້ເຂົາມາຫຼິ້ນເດ້ ມາຫຼິ້ນຊຸມແບບຊຸມຂ້ອຍກະອີ່ໂຕນລາວແດ່ ລະມັນບອກລາວມາຫຼິ້ນ. ໂດຍ ໂດຍ. ຄິດວ່າມີແຕ່ແຟນໄປນອນຢູ່ຫ້ອງເຈົ້າໄດ້. ຢູ່ປູນກໍໄດ້ເນາະ. ໃຜກໍໄດ້ນະ ຊິຫຍັງ. ຄັນຖ້າ ແຟນກໍແຮງດີ ຢ້ານແຕ່ບໍ່ມີສະໄໝນີ້ນະ. ເອີ ຄັນມີຕອນນີ້ກໍຊິເອົາເລີຍເນາະ. ມີຕອນນີ້ກໍຊິເອົາເນາະ ຊິເປັນຫຍັງ. ນີ້ ຄົນໄຖນາກໍຍັງບໍ່ມີຢູ່ນີ້. ນີ້ ຂາດລູກເຂີຍເດີ. ຕ້ອງການລູກເຂີຍເນາະ. ເດີ ຂາດລູກເຂີຍ. ນີ້ຕ້ອງການລູກເຂີຍເນາະ. ລູກເຂີຍໄປໄຖນານະ. ນີ້ ຊ່ວງນີ້ກໍດຳນາເລີຍເນາະ. ໂດຍ ໃກ້ຊິຮອດດຳນາ. ນ້ອງມີນາບໍ່? ມີ. ມີ. ອໍ ຜູ້ໃດໄຖ? ກໍມີແຕ່ພໍ່ຜູ້ດຽວຫັ້ນແຫຼະ. ອໍ ເອົ້າ ນ້ອງເຈົ້າຜູ້ຊາຍຍັງນ້ອຍໝົດບໍ່? ນ້ອຍໝົດ ຍັງບໍ່ທັນໄດ້ໃຫຍ່. ອໍ ມີແຕ່ເຈົ້າເນາະໃຫຍ່ສຸດເນາະ ໃນເຮືອນເນາະ. ໂດຍ ມີແຕ່ສາວເມົາ. ນີ້ພີ່ນ້ອງ ບັນຍາກາດເຂດຊົນນະບົດ ໝູ່ບ້ານຂອງສາວເມົາ. ແນມເບິ່ງທາງໃດກໍຈະເປັນປ່າໝົດເດ້ພີ່ນ້ອງເອີຍ. ວິວທຳມະຊາດສົດໆ ງາມໆ ເລີຍ ໝູ່ບ້ານນີ້ພີ່ນ້ອງ. ບໍ່ກ້ານອນ ຢ້ານເຂົາລັກອີກເນາະ ບໍ່ມີເງິນຊິຊື້ ເລີຍນອນເຮືອນເອງ. ແຕ່ກ່ອນແມ່ນເຂົາລັກໂທລະສັບນ້ອງບໍ່? ເຂົາລັກໂທລະສັບ. ຜູ້ບ່າວລັກບໍ່ນ້ອງ? ແມ່ນ ຜູ້ບ່າວລັກ ປະມານ 12 ໂມງເຫັນ. ໂອ້ ຕື່ນມາແລ້ວແບບເຫັນວ່າຊິຫຼິ້ນໂທລະສັບ ເຫັນແລ້ວເຂົາລັກ. ເຫຼືອໄວ້ແຕ່ສາຍຊາກເຂົາປະຢູ່ຕູ້ເຢັນ. ອໍ ກໍເລີຍບໍ່ກ້າໄປນອນອີກຢູ່ເຮືອນເຂົາ. ໂດຍ ຢ້ານເຂົາລັກອີກ ບໍ່ມີເງິນຊິຊື້. ກໍຄືເຮືອນພີ່ນ້ອງເຈົ້າ? ເຮືອນແມ່ນເຮືອນປ້າຂ້ອຍ. ເຮືອນປ້າ. ແມ່ນ. ພີ່ນ້ອງເອີຍ ຜູ້ບ່າວຊຸມື້ນີ້ເປັນຕາຢ້ານເນາະ. ເປັນຕາຢ້ານ. ເວລາເຂົາເຈົ້າໄປຫຼິ້ນນ້ອງແລ້ວ ເວລາຜູ້ບ່າວຢາກລົງ ເຈົ້າກໍນອນເລີຍເນາະ ບໍ່ຮູ້ຈັກເລີຍເນາະ. ເປັນຫຍັງຄືວ່າເຂົາເຈົ້າລັກນະ? ເວລາຜູ້ບ່າວຊິເມືອນັ້ນ ອອກໄປເບິ່ງກ່ອນ ເພາະຢ້ານເປັນແບບນັ້ນແບບນີ້ເນາະ. ບາງທີກະເຂົາຍ່າງແບບຍ່າງລົດແບນເຫັນ ກໍເລີຍແບບຫາວິທີໃຫ້ລາວໃຊ້ອີກ. ອໍ ທີ່ມີຢູ່ເຮືອນກໍເອົາໃຫ້. ໂດຍ ບາງທີບະລາວບໍ່ຢາກເມືອກໍໃຫ້ນອນ. ຕື່ນແຕ່ເຊົ້າມາ ແມ່ນເຂົາເຈົ້າລັກ ແມ່ນເຈົ້າບໍ່ປາກນຳເຂົາບໍ່? ແບບປາກເນາະ ແບບຊິປາກດັງກໍຢ້ານເຂົາຮ້າຍ ຄົນຊິລັກເຫັນ. ປາກຄ່ອຍໆ ກໍເຂົາກໍຮ້າຍບາງທີກໍ. ແຕ່ຫ້ອງນອນຂອງນ້ອງນະບໍ່ມີປະຕູ? ບໍ່ມີ. ບໍ່ມີ. ແມ່ນ. ເອົາຫຍັງມາເຮັດປະຕູ? ເອົາໄຜ່ກາງ. ສາເຫດທີ່ຜູ້ບ່າວໄປລັກໂທລະສັບ ເວລາຜູ້ບ່າວໄປຫຼິ້ນນີ້ຕ້ອງຂຶ້ນຢູ່ເຮືອນເລີຍເນາະ. ຢູ່ເຮືອນໄດ້ເນາະ. ພີ່ນ້ອງ ອັນນີ້ຍິນຂ່າວໆ ໄດ້ຍິນຂ່າວໆ ເຂົາບອກວ່າໃນເຂດໝູ່ບ້ານນ້ອງ ຜູ້ສາວຫຼາຍໆຄົນເສຍໂທລະສັບແມ່ນບໍ່? ແມ່ນ. ແມ່ນພີ່. ມີຈັກເຄື່ອງນ້ອງ? ຈັກເຄື່ອງ? ສອງສາມເຄື່ອງແລ້ວ. ໂຕເຮືອນປ້າຂ້ອຍທີ່ຂ້ອຍນອນນະເສຍສາມເຄື່ອງແລ້ວ. ໂອ້ ເສຍສາມເຄື່ອງເນາະ. ໂດຍ ສາມເຄື່ອງກັບໂທລະສັບເຈົ້າ. ແມ່ນ. ໂອ້ ສຳລັບຂ້ອຍນະເປັນທີສອງ ທີໜຶ່ງນະເປັນໂທລະສັບນ້ອງແກັດເນາະ. ອໍ ເພາະວ່າທີສາມ ນ້ອງແກັດກໍເຂົາລັກ. ເຂົາລັກ. ໂອ້ ເຂົາລັກນ້ອງແກັດກ່ອນ ແລ້ວຂ້ອຍເປັນຄົນທີສອງ ທີສາມລະແບບເຈົ້າຂອງເຮືອນເອງ. ອໍ ໂດຍໆ ແຕ່ກີ້ເຈົ້າເຄີຍນອນກັບສາວແກັດນຳກັນບໍ່? ເຄີຍນອນ ດຽວນີ້ກັບສາວແກັດແຫຼະນອນນຳກັນ. ຢູ່ເຮືອນເຈົ້ານະ? ໂດຍ ກັບສາວກາດ. ໂອ້ ສາວແກັດ ສາວກາດ. ໂດຍ ນອນຢູ່ເຮືອນເຈົ້າ? ນອນຢູ່ເຮືອນຂ້ອຍ ສາມຄົນເນາະ. ເພາະວ່າສາວແກັດທີ່ເຂົ້າຄລິບນຳຂ້ອຍຮູ້ບໍ່? ໂດຍ ຜູ້ນັ້ນເນາະ. ນີ້ພີ່ນ້ອງ. ໂອ້ ອັນນີ້ກໍຄືໝູ່ຂອງສາວແກັດ ເພາະວ່າສາວແກັດກັບສາວເມົາກໍເປັນໝູ່ຄູ່ກັນພີ່ນ້ອງ. ເປັນພີ່ນ້ອງກັນບໍ່? ບໍ່ ເປັນໝູ່ກັນ. ເປັນໝູ່ກັນເນາະ ກໍເລີຍນອນນຳກັນເນາະ. ແຕ່ກໍສ່ຳພີ່ນ້ອງກັນ ເພາະວ່າສະໜິດ. ອໍ ມີຫຍັງກໍແບ່ງກັນ ເວລາເລີກກາງຄືນ ໂດຍ ບໍ່ມີຜູ້ບ່າວກໍໄປຫາກິນສົ້ມ. ອໍ ຫາກິນສົ້ມເນາະ. ໂດຍ ແບ່ງກັນ ໂດຍ ແບ່ງກັນ ໂດຍ ມັນຍັງບໍ່ມີກໍແບ່ງກັນເນາະ. ແມ່ນ. ອໍ ພີ່ນ້ອງເອີຍ ກະ ໂອ້ ມັນແປກຫຼາຍເນາະ ກໍຄືຜູ້ບ່າວທາງນີ້ນະ ແບບມັນຫຼາຍເຄື່ອງອີ່ຫຼີເນາະ ສາວເມົາເນາະ ເຂົາເຈົ້າລັກນະ. ສາວເມົາແມ່ນຄົນທີສອງ. ຄົນທີສອງ. ສ່ວນສາວແກັດແມ່ນຄົນທີໜຶ່ງໂລດ. ໂດຍ ຄົນທີໜຶ່ງ. ໂອ້ ພີ່ນ້ອງ ຄວາມຮູ້ສຶກຕອນເຂົາລັກນັ້ນເປັນຈັ່ງໃດ? ເປັນແບບ ເປັນຢາກຮ້າຍ ເພາະວ່າຄິດຮອດໂທລະສັບເດ້. ອໍ ຢ້ານບໍ່ມີເງິນຊິຊື້. ສົມມຸດວ່າມີໂຈນຢູ່ທາງໜ້າເນາະ ເຈົ້າຊິເຮັດຈັ່ງໃດ? ກໍໃຫ້ຊຸມເຈົ້າຊ່ອຍເນາະ ເຈົ້າ ຊຸມເຈົ້າ ບໍ່ແມ່ນ ແບບຄວາມຮູ້ສຶກຂອງເຈົ້າຕອນທີ່ເຂົາລັກນະ ຖ້າວ່າມີ ເຈົ້າເຫັນ ຖ້າເຈົ້າໄດ້ພໍ້ໂຈນທີ່ໄດ້ລັກໂທລະສັບ ທາງໜ້ານະ ເຈົ້າຊິເຮັດຈັ່ງໃດ? ເຈົ້າ ກະເອີ້ນຊື່ໆ ແບບ ເອີ້ນຊື່ໆ ໂດຍ ມາສ່ອງໂທລະສັບຂ້ອຍແດ່ ແນວນັ້ນບໍ່? ນັ້ນແຫຼະ ບໍ່ກ້າ ບໍ່ກ້າເນາະ ເຂົາເປັນຜູ້ຊາຍເນາະ. ຄິດວ່າ ໃຈຂ້ອຍຕອນນີ້ ຖ້າເຫັນເຈົ້າກໍຊິຕີໂລດ. ບໍ່ກ້າເຫັນ ບໍ່ກ້າເນາະ ແຕ່ເອີ້ນຊື່ໆ. ໂອ້ ເວລານ້ອງຢາກຊື້ໂທລະສັບ ນ້ອງໄດ້ເງິນມາແຕ່ໃສນ້ອງ? ຂໍເງິນພໍ່ແມ່ໃຫ້ຊື້. ໂອ້ ອັນນີ້ກໍຂໍເງິນພໍ່ແມ່ບໍ່? ໜ່ວຍນີ້ບໍ່ນ້ອງ? ໜ່ວຍນີ້ບໍ່ຊື້ໃໝ່ນະ? ໂດຍ ໜ່ວຍນີ້. ອໍ ພີ່ນ້ອງເອີຍ ເປັນໜ້າສົງສານສາວລາວເຂດນີ້ ຜູ້ບ່າວໄປຫຼິ້ນແລ້ວ ຜູ້ບ່າວລັກໂທລະສັບອີກ. ປູ້ ພີ່ນ້ອງ ຢູ່ພັງເຜົ່າຕາເອກກໍຈະເປັນໂທລະສັບສາວອ້ອຍກໍເຂົາລັກເດ້. ອໍ ສາວອ້ອຍເນາະ. ແມ່ນ. ອໍ ມາເຂດນີ້ມີຫຼາຍເຄື່ອງເລີຍພີ່ນ້ອງ. ໂອ້ຍ ຢູ່ບ້ານນ້ອງ ສະເພາະຢູ່ບ້ານນ້ອງແມ່ນສີ່ເຄື່ອງຫຼືສາມເຄື່ອງ? ໂດຍ ສະເພາະຢູ່ເຮືອນທີ່ສາວເມົານອນສາມເຄື່ອງເລີຍເນາະ ເພາະວ່າໃນໝູ່ບ້ານກໍຫຼາຍເຄື່ອງອີກເດ້ ເຂົາເວົ້າເດ້. ໂອ້ ສາວວອງ ສາວປະເຕ ສາວເດກໍເສຍໝົດເນາະ. ເນາະ. ໂອ້ຍ ພີ່ນ້ອງ ເປັນຕາອີ່ຕົນສາວລາວເຂດນີ້ພີ່ນ້ອງ. ຄືນນີ້ກັບຜູ້ບ່າວແບບ ຜູ້ບ່າວບ້ານໂລະມາຫຼິ້ນເນາະ. ແລ້ວເຂົາກໍລັກເກີບອີກ. ລັກເກີບຜູ້ໃດ? ແມ່ນ ລັກເກີບອີກ. ບໍ່ເຫັນໂທລະສັບສູ່ນ້ອງ ລະມາລັກເກີບອີກ. ແມ່ນ ລັກເກີບ ລາວໃສ່ເກີບກໍຊ່າງ ແຕ່ລາວໃຫ້ເກີບບັດຂາດໆໃສ່. ອໍ ນ້ອງກໍຮູ້ບ້ານເນາະ ຮູ້ບ້ານເລີຍ. ຮູ້ແບບຄົນຮູ້ຈັກເດ້ ເຄີຍໄປຫຼິ້ນເຫັນ. ແຕ່ເວລາລົງທີ່ເຮືອນນ້ອງກໍເອົາເກີບອີກ. ເອົາເກີບອີກ. ເອົາເກີບຜູ້ບ່າວເຫັນໃນສະຫວ່າງຫັ້ນເດ້ ລາວໃສ່ເກີບກໍຊ່າງ ລະຜູ້ບ່າວວ່າລັກເອົາ. ລັກແບບໃຫ້ເກີບບັດຂາດອີກນະ ບັດເກີບ ເກີບເກົ່າໆລະໃຫ້ໝູ່. ແມ່ນ ໃຫ້ໝູ່. ລະເກີບໃໝ່ໝູ່ລະເອົາເມືອ ແລກປ່ຽນກັນເດ້. ໂອ້ຍ ນັ້ນແຫຼະວ່າ ພີ່ນ້ອງເອີຍ ພີ່ນ້ອງເອີຍ ຜູ້ບ່າວສະໄໝນີ້ ສະໄໝນີ້ເນາະ ສະໄໝນີ້ແບບນີ້ກໍມີພີ່ນ້ອງ ແບບວ່າມັນຫາເງິນບໍ່ເປັນຫັ້ນນະ ກໍເລີຍແບບລັກເອົາ ພີ່ນ້ອງເອີຍ. ລົດນະເຈົ້າປະຢູ່ເຮືອນເຈົ້າ? ປະຢູ່ເຮືອນ ແບບໄປຫຼິ້ນຜູ້ສາວນະ ຂຶ້ນແບບຢູ່ໃນເຮ ລົດລະປະໄວ້ຢູ່ຕະຫຼາດ ບັດປະມານ 12 ໂມງລະແບບເຫັນໝາເຫົ່າເນາະ ກໍອອກໄປເບິ່ງ ອອກໄປເບິ່ງລະເຂົາກໍແບບລັກລົດແລ້ວ ລະກະຍັງທັນເນາະ ເພາະວ່າເຮົາເຫັນ. ໂອ້ ຜູ້ບ່າວນະຫົກຄົນເຫັນ. ເຂົາມາລັກນະ. ໂດຍ. ຍັງທັນຢູ່ບໍ່ ລົດໄດ້ຄືນບໍ່? ໄດ້ຄືນລົດ. ຢູ່ໃສ ຢູ່ໃສເຂົາປະລົດນະ? ຢູ່ເຮືອນຫັ້ນແຫຼະ. ອໍ ແຕ່ ເຂົາກະແບບ ບຸນແຕ່ທັນເນາະ. ແມ່ນ. ລາຄາກະເທົ່າໃດເຈົ້າວ່າ? ແມ່ນ ບໍ່ຮູ້. ໂອ້ຍ 20-30 ລ້ານ. ແຕ່ວ່າຕອນແບບຍັງທັນໄດ້ຊື້ນະ ເຂົາແບບຍັງທັນແບບຖົງຢາງຍັງທັນໄດ້ແກະເນາະ ໄປຫຼິ້ນນຳ. ອໍ ຫາກະຊື້ໃໝ່ໆໂລດ. ໂດຍ. ມີໂຈນຢາກລັກອີກ. ແມ່ນ. ໂອ້ຍ ຈົນລາວບໍ່ກ້າມາເລີຍເຮືອນຂ້ອຍ ຢ້ານວ່າ ລາວວ່າມາແບບ ຢ້ານເຂົາລັກອີກຈັກໜ້ອຍ ບໍ່ມີຊິຊື້ລົດ. ແມ່ນເນາະ ເປັນຕາຢ້ານເນາະ. ແມ່ນ. ຄົນຊຸມື້ນີ້ ພີ່ນ້ອງຜູ້ບ່າວຊຸມື້ນີ້ ເຫັນລົດໝູ່ງາມກໍຊິເອົາອີກ ເຫັນເກີບໝູ່ງາມກໍຊິເອົາ ເຫັນໂທລະສັບຜູ້ສາວງາມກໍຊິເອົາ. ໂອ້ຍ ຊິເອົາຜູ້ສາວແລ້ວເປັນຫຍັງ ຊິໄດ້ເປັນເມຍ. ນີ້ ເອົ້າ ສົມມຸດວ່າສາວເມົາ ສົມມຸດວ່າເຈົ້າຍ່າງທຳທາງ ສົມມຸດວ່າເຈົ້າມາແຕ່ໄຮ່ ມີໂຈນກັກເຈົ້າຢູ່ຂ້າງ ເຈົ້າຊິເຮັດຈັ່ງໃດ? ເຈົ້າຊິເຮັດຈັ່ງໃດ ວ່າຜູ້ບ່າວວ່າ ຂ້ອຍບໍ່ຢາກເອົາໂທລະສັບ ຂ້ອຍຢາກເອົາເຈົ້າ ເຈົ້າຊິໃຫ້ໄດ້ບໍ່? ຖືກໃຈກໍເອົາແລ້ວນະ. ນີ້ ແຕ່ໃຫ້ເຂົາໂທລະສັບເລີຍກໍໄດ້. ເອີ ເຫັນບໍ່? ຖືກໃຈກໍໃຫ້ເລີຍເພິ່ນວ່າ. ໃຫ້ເລີຍ. ເອີ ມັກເລີຍເນາະ. ມັກເລີຍ ມັກເລີຍເນາະ. ຊ່ວງນີ້ຂາດລູກເຂີຍຫັ້ນນະ ກໍເລີຍໃຜກໍໄດ້ເອົາໝົດ. ນີ້ມ່ວນຫຼາຍ ມ່ວນຫຼາຍພີ່ນ້ອງ ສາວເມົາຄົນສວຍປະຈຳໝູ່ບ້ານນີ້ພີ່ນ້ອງເອີຍ. ເວົ້າເກັ່ງເນາະ ສາວເມົາເນາະ. ຈົບ ປ.5 ເວົ້າລາວເກັ່ງພີ່ນ້ອງ ມ່ວນຫຼາຍເດ້. ມາຢ້ຽມມາຢາມເພິ່ນຄັ້ງແລກເລີຍພີ່ນ້ອງ ເພາະວ່າບອມຕາກໍຫຼາຍໆເທື່ອເຫັນນ້ອງກະເຮັດວຽກເຮັດງານຫຼາຍພີ່ນ້ອງ. ຊາວລາວເຂດນີ້ກະສ່ວນຫຼາຍເຮົາກະບໍ່ໄດ້ພໍ້ຢູ່ໃນເຮືອນໃນຊານ ເຂົາເຈົ້າກະໄປເຮັດວຽກເນາະ ສາວເມົາ ສາວເມົາເນາະ. ໂດຍ ເມົາ ເປັນຈັ່ງໃດມື້ນີ້ ຖານະໂສດແທ້ບໍ່ນ້ອງ? ໂສດແທ້. ໂສດແທ້ເນາະ. ໂດຍ. ຄັນຖ້າມີຜູ້ບ່າວຝັ່ງໄທຢາກມາຢ້ຽມມາຢາມ ມາຢ້ຽມມາຢາມໄດ້ເນາະ. ໄດ້. ຖ້າມີຜູ້ບ່າວຢາກທັກຫາ ທັກຫາໄດ້ເນາະ. ທັກຫາໄດ້. ແຕ່ນ້ອງບໍ່ຈຳກັດເລື່ອງອາຍຸອີ່ຫຼີບໍ່? ບໍ່ຈຳກັດ. ອໍ ນ້ອງທີ່ມັກທີ່ສຸດຄືຜູ້ບ່າວລຸ້ນໃດ? ອາຍຸປະມານເທົ່າໃດຂຶ້ນໄປ? ມັກແບບຜູ້ບ່າວລຸ້ນເຖົ້າ. ລຸ້ນເຖົ້າໆ. ແມ່ນ ເພາະວ່າເຂົາຮັກແພງ. ອໍ ພີ່ນ້ອງ ເພາະວ່າຕອນນີ້ນ້ອງອາຍຸ 17 ປີເນາະ. ໂດຍ. ຖ້າມັກກັນແລ້ວ ຖືກກັນແລ້ວ ໃຫ້ມັນຮອດ 18 ປີ 19 ປີຈຶ່ງເອົາໄດ້ເນາະ. ໂດຍ. ນີ້ຄ່າດອງ 30 ລ້ານຄືເກົ່າບໍ່ນ້ອງ? 30 ລ້ານຄືເກົ່າ. ນີ້ພີ່ນ້ອງເອີຍ ມື້ນີ້ມາຢ້ຽມມາຢາມເພິ່ນກະປະມານສ່ຳນີ້ລະພີ່ນ້ອງ. ອັບເດດວັນທີ 11 ສາວເມົາ ເພາະວ່າບອມຕາປົກກະຕິກະບໍ່ໄດ້ໄປຢ້ຽມຢາມເພິ່ນ ເພາະວ່ານ້ອງເພິ່ນກະຄາວຽກຫຼາຍ. ຊຸມື້ນີ້ຜູ້ສາວຫຼາຍໆຄົນກະເຮັດວຽກເຮັດງານຫຼາຍເນາະ ເຊີວຽກອີ່ພໍ່ອີ່ແມ່ພີ່ນ້ອງເອີຍ. ຈັ່ງໃດອ້າຍກັບກ່ອນເດີນ້ອງເດີ. ຄັນຖ້າມີຜູ້ບ່າວຝັ່ງໜ້າຢາກໃຫ້ເພິ່ນມາໄດ້ບໍ່? ມາໄດ້. ມາໄດ້ເນາະ. ຍິນດີຕ້ອນຮັບສະເໝີບໍ່? ຍິນດີຕ້ອນຮັບ. ນີ້ພີ່ນ້ອງ ຈັ່ງໃດອ້າຍກັບກ່ອນເດີນ້ອງເດີ. ບາຍບາຍ. ເອົ້າ ໂອເຄທຸກຄົນ ມື້ນີ້ກະຫຼັງຈາກທີ່ບອມຕາກະນັ່ງຫຼິ້ນຢູ່ເຮືອນສາວເມົາ ຫຼືວ່ານັ່ງຫຼິ້ນກັບສາວເມົາ ກະບັນຍາກາດຍາມແລງກະປະມານສ່ຳນີ້ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກະຊິແລ່ນງົວມື້ນີ້ພີ່ນ້ອງ ບັນຍາກາດຍາມແລງເດ້. ເຮົາກະຊິກັບເຮືອນກັບຊານລະພີ່ນ້ອງ ເພາະວ່າຊາວລາວເຂດນີ້ກະຫຼາຍໆຄົນເຂົາເຈົ້າກະຂະຫຍັນຫຼາຍເດ້ພີ່ນ້ອງ ລ້ຽງງົວຊ່ວຍວຽກອີ່ພໍ່ອີ່ແມ່ເດ້. ບັນຍາກາດຍາມແລງ ເຮົາກະຊິກັບລະພີ່ນ້ອງ. ອັນນີ້ກະຈະເປັນງົວທີ່ສາວເມົາລ້ຽງພີ່ນ້ອງເອີຍ ກະປະມານສ່ຳນີ້ ມີສອງໂຕພີ່ນ້ອງ. ນີ້ ມື້ນີ້ພີ່ນ້ອງເອີຍ ນີ້ມີສອງໂຕປະມານສ່ຳນີ້ລະພີ່ນ້ອງ. ເອົາ ພີ່ນ້ອງ ຕອນໃດກະບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກະຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງເອີຍ. ເດີນທາງປະເທດໃດກະຂໍໃຫ້ປອດໄພໝົດສູ່ຜູ້ສູ່ຄົນເດີຄັບເດີ. ຈະໄດ້ບອມຕາກະອັບເດດຕອນຕໍ່ໄປ ຄລິບສາວເມົາຕະຫຼອດພີ່ນ້ອງ. ຈະໄດ້ບອມຕາກະຊິປິດກ່ອນສ່ຳນີ້ກ່ອນພີ່ນ້ອງ. ຄລິບນີ້ ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າ ສະຫວັດດີຄັບ ລາຕີສະຫວັດຄັບ ບັນສະຫວັນເດີ ບາຍບາຍ.